ປາໂທ້ ມື້ນີ້ພາກັນລຸກດຶກແທ້ມື້ນີ້. ໂອ້ ຄັກໆໆ ຢາກໃຫ້ຜູ້ຍິງເປັນອັນນີ້ໝົດເດ້ເນາະ. ພີ່ນ້ອງ ທັກທາຍສະບາຍດີຕອນເຊົ້າພີ່ນ້ອງເນາະ. ຫຼັງຈາກທີ່ລຸກຈາກນະຄອນຫຼວງວຽງຈັນມາພີ່ນ້ອງເອີຍ ປາໂທ້ ເຫັນການທຳງານຂອງສອງຄົນນີ້ສຸດຍອດເລີຍນີ້ ເຄີຍໄລ່ເຮົາເນາະ. ໂທ້ ໜຶ້ງເຂົ້າເນີ. ໂອ້ ເກັ່ງໆ ລຸກແຕ່ເຊົ້າເລີຍມື້ນີ້ພີ່ນ້ອງເອີຍ. ເກັ່ງຫຼາຍ ເກັ່ງຫຼາຍ. ດີໃຈທີ່ມີຄົນພາຍນອກເຂົ້າມາພັດທະນາພີ່ນ້ອງເອີຍ. ແນວນີ້ແຫຼະ ຖ້າບໍ່ມີຄົນພາຍນອກມາພັດທະນານີ້ແລ້ວແຫຼະ. ອັນນີ້ກໍ ໂອ້ ຊິໄດ້ອະນາໄມອອກດີໆກ່ອນເນາະ ສັງກະສີນີ້. ໂອ້ ສະບາຍດີຕອນເຊົ້າອ້າຍ. ເຕົ້າໄວ້ໃຫ້ເຈົ້າກິນ ເຂົາກິນກໍບໍ່ໃຫ້ກິນ. ໂອ້ ແມ່ເຕົ້າພີ່ນ້ອງເອີຍ ມື້ນີ້ແກງໃສ່ຊີ້ນໝູເນາະ. ຕ້ອງຈົ່ງເອົາໄວ້ໃຫ້ເຈົ້າ. ໂອ້ ຂອບໃຈ ຂອບໃຈ. ຈົ່ງ ເຫຼືອມແລ້ວ ເຂົາຊິກິນ. ຜູ້ໃດກໍເອົາມານະ? ສົ່ງກັບໄປນູ້ນ. ເອີ ເຂົາພາກັນໄປຫາກິນ. ເຂົາໄປຕັ້ງແຕ່ເຊົ້າຈັກ 7 ໂມງ. ເອີ ຮອດແລງເລີຍ. ແລ້ວບໍ່ໄດ້ໄປນອນຕິ? ບໍ່ ຂ້ອຍບໍ່ນອນ ບອກໃຫ້ກັບ. ໄອ້ຄູນກໍໄປ ເຂົາໄດ້ສາມຍອດ. ສອງຍອດຫັ້ນໜ່ວຍສ່ຳນີ້ແຫຼະ ໂຕນີ້. ຂ້ອຍຕ້ອງຈົ່ງເອົາໄວ້ ຂ້ອຍກິນ ຂ້ອຍກໍບໍ່ໃຫ້ກິນ. ເອົາ ຈົ່ງເອົາໄວ້ຈັກ. ຂອບໃຈອ້າຍ ຂອບໃຈ. ຄັນເຮົາບໍ່ຈົ່ງ ເອີຍ ຈະມີຫຍັງຫຼັງ. ຂອບໃຈອ້າຍຫຼາຍໆ. ເອົາ ມື້ນີ້ນອນໃສ ອັນ ໄອ້ຊົງຫັ້ນນະ? ນອນເຮືອນ ພາກັນກິນເຫຼົ້າກິນຕຶກ. ເອີຍ ຢ່າ ອ້າຍ ນ້ອງວ່ານີ້ເຮົາແຍກເຂົາກ່ອນ ບໍ່ໄດ້ແນວນີ້ນະ ແຍກນອນ. ຊົງນີ້ໃຫ້ນອນ ອັນ ນອນເຮືອນແມ່ເຖົ້າມີເອົາ. ອັນ ມັນນະ ຕຳອິດມັນກໍນອນນຳອີຕິກຕະຫຼອດເດ້. ນອນແລ້ວບັດນີ້ມັນ ອີຕິກບໍ່ມັກໂອ. ມັກແທ້ ເປັນຂະໜາດນັ້ນບໍ່ມັກ. ກໍວ່າ ແລ້ວບັດນີ້ອີມິກ ອີຕິກກໍບອກແລ້ວເດ້ ເອົາຕີນຢັນຖິ້ມເລີຍເດ້. ແຕ່ມັນບໍ່ໄດ້. ເອີ ແຕ່ວ່າມັນ ເອີ ໂດຍ ແປວ່າ ສະຕິກເລົ່າຟັງເມື່ອວານນີ້ເດ້ ເຫັນແບບອັນ ແບບບໍ່ໄດ້ເລື່ອງ ບໍ່ໄດ້ຫຼາຍຫັ້ນນະ ບໍ່ໄດ້ເລື່ອງ ບໍ່ໄດ້ຫຼາຍ ແລ້ວມັນ ໂອ້ ທຳອິດມັກ ມັກແລ້ວບັດນີ້ຄົນເຮົາບໍ່ເປັນຄົນເຮົາບັດນີ້ເນາະ. ເອີ ເອົາໄປມາບໍ່ໄດ້ເລື່ອງພີ່ນ້ອງເອີຍ ຕີນມັນຢັນຖິ້ມເລີຍ. ເມື່ອວານນີ້ມັນວ່າຕຽມໄປເສຍຫຍ້າອັນນ່າ ເປັນຫຍັງກໍ ໂພນເຮົາໄປນະ ໂພນເອົາຢາພື້ນເມືອງເຮົາມັນ. ໂອ້ ແມ່ຫວານນະ. ເອີ ແມ່ຫວານຫັ້ນ. ເອີ ມັນວ່າຕຽມໄປຊ່ອຍເຂົາເສຍຫຍ້າ. ຍ່າງໄປເລີຍ. ເອີ ຍ່າງໄປນາມັນເລີຍນະເນາະ. ເອີ ໄປເສຍຢູ່ນາ. ບອກມັນຊິໄປໃສກໍໄປບອກໄປເລົ່າກັນ ກໍບໍ່ແມ່ນຫ່ວງ ບໍ່ແມ່ນຫ້າມດອກ ແຕ່ຢາກໃຫ້ຮູ້ເນາະ. ເອີ ວັນນີ້ຢູ່ແລ້ວບໍ່ເຫັນ. ຊອກມັນເຖິງ ໂອ້ ມັນຊອກ. ແມ່ນ. ເຮົາແຮງບໍ່ສົນ ເຮົາບອກ ບອກແລ້ວເດ້ ບອກໃຫ້ທັນ. ເອົາໄປເອົາມາມື້ໜຶ່ງ ເອົາໄປເອົາມາມື້ໜຶ່ງຊິເປັນແບບຕ້ອງເລື່ອງເລີຍ ພາກັນລິບເຂົ້າໄປປ່າໝົດແລ້ວນັ້ນ. ມີແຕ່ເຮົານີ້ແຫຼະອອກມາພັດທະນາເອົາ. ໄອ້ເຟືອງຄັນຢູ່ຈັກປີສອງປີເນາະ ຄັນເອື້ອຍຫັ້ນປ່ຽນແປງເນາະ. ເອີ ມີຜູ້ບ່າວແລ້ວ. ມີຜູ້ບ່າວແລ້ວ. ເອີຍ ເຫຼືອ ຄັນເພິ່ນມາກໍດີ ຖ້າບໍ່ມາແລ້ວກໍຊອກເອົາຜູ້ໃໝ່ເອົາເນາະ. ເອີຍ ບໍ່ເອົາແລ້ວ ເພິ່ນດິນເຂົ້າແລ້ວເດ້. ຈະໄປຍິນເອີລີ ເອີລີຫັ້ນເວົ້ານະ ເຈົ້າບໍ່ຕ້ອງເປັນຫ່ວງ ມີເພິ່ນມີຜູ້ໃໝ່ແລ້ວ ເພິ່ນມີຄົນດູແລແລ້ວເດ້. ແມ່ນພີ່ນ້ອງເອີຍ. ແຕ່ເຮົາຢູ່ພີ້ເບິ່ງ ເຮົາກໍຍັງຮູ້ແລ້ວ. ເພາະວ່າມັນແຖວລະມີອັນຜູ້ທີ່ດູແລເບິ່ງຢູ່ພຸ້ນເນາະ ຝາກຝັງເພິ່ນຫັ້ນແຫຼະ ເພິ່ນກໍເວົ້າວ່າຊິຝາກເງິນ ເພິ່ນກໍຍັງບອກວ່າ ເຈົ້າຮັກຕົວເອງເຈົ້າດີກວ່າ ເຂົາມີຄົນດູແລ ແລະ ອີ່ຫຍັງຕ່າງຫັ້ນນະ. ໂອ້ ເຂົາແບບວ່າເຂົາເປັນຄົນຊື່ເນາະ ເປັນຄົນອັນເຜົ່າອັນເຜົ່າມົ້ງນີ້ ເປັນຄົນອັນຊື່ຄືກັນເດ້ ເປັນຄົນແບບວ່າຕົງໆນະເນາະ. ໂອ້ ບໍ່ເຄີຍ ເຂົາຮັກເຮົານີ້ຈະຕາຍຄືເຂົາ. ເອີ ຄົນຮັກລະຮັກ ບາດນັ້ນເຮົາມີຫຍັງເຮົາກໍຄືໄປຕອບແທນບຸນຄຸນເພິ່ນເນາະ. ເຮົາກັບເຂົາຢູ່ນຳກັນນີ້ ມີຫຍັງ ກິນນຳກັນໄປຫຍັງ ເຮົາມັກຊ່ວຍເຂົາເບິ່ງອັນເຮືອນຫັ້ນນະ. ເຂົາທີ່ຄານທີ່ຍ່າງໄປເອົາຂີ້ຊອກຂີ້ຊາຍ ຂ້ອຍກໍຊ່ອຍໝົດ. ໂອ້ ຂັບລົດໄປຕາມ ມີຫຍັງເຂົາກໍເບິ່ງ. ແຕ່ຂ້ອຍບໍ່ໄດ້ຢູ່ຫັ້ນ ບໍ່ມີເງິນມີຄຳ ເຂົາສອງຜົວເມຍກໍຍັງລັກເອົາເຮືອນ ແສນສອງແສນ. ມື້ນີ້ນີ້ ນ້ອງຊິໄດ້ເອົາມອບເງິນໃຫ້ອ້າຍ ແລ້ວອ້າຍຢາກໄດ້ຫຍັງອ້າຍໄປຊື້ເອົາເດີ. ຢາກໄດ້ຫຍັງແລ້ວໄປຊື້ ນ້ອງຊິພາໄປຊື້. ຫຼືວ່າຊິເກັບເງິນບໍ ຫຼືວ່າຊິໄປຊື້ສິ່ງທີ່ອ້າຍຢາກໄດ້ບໍ ຫຍັງ ໂທລະສັບບໍ ເຄື່ອງບໍ. ແຕ່ວ່າໂຕ 3 ແສນນີ້ ອ້າຍຕ້ອງໄດ້ໄປເອົາເຄື່ອງເດີ ເພາະວ່າເພິ່ນເນັ້ນແລ້ວວ່າ ອັນນີ້ໃຫ້ອ້າຍເຟືອງໄປຊື້ເສື້ອລາຍ ເພາະວ່າອ້າຍໄດ້ຍິນອ້າຍວ່າຢາກໄດ້ມື້ນັ້ນເດ້. ຊິພາໄປ. ເອົາໂທລະສັບລຸ້ນລ້ານປາຍນີ້ຕິ ເອີ ເອົາແຕ່ອ້າຍວ່າ ເອົາແບບເຂົາສົ່ງກໍໄດ້. ເອີ ເອົາແບບນັ້ນ ສົ່ງກໍພໍດີ 2 ລ້ານປາຍ 2 ລ້ານປາຍ ເທົ່າໃດ 2 ລ້ານກັນກໍໄດ້ແຫຼະ ເອົາຄອມເຂົາ. ອີເຕົ້າແມ່ນໄປພຸ້ນກໍແມ່ນ ດຽວນີ້ຢາກຄືກັນອີກແລ້ວ ໄດ້ໂທລະສັບນະ ບໍ່ຟັງຄວາມເຮົາເລີຍ. ແລ້ວເຂົ້າຮຽນກໍໂຕນຮ້ອງມາຫຼິ້ນໂທລະສັບອີກແລ້ວ. ກໍຊິແມ່ນລອງໃຫ້ອັນໂອກາດຄັ້ງໜຶ່ງນະ. ແນວນີ້ແຫຼະ ຄັນເຂົາມີໂທລະສັບແລ້ວ ແລ້ວວ່າ ຕາໜ້ອຍຈະໄດ້ເນາະ. ຄອຍເບິ່ງໄປ ລອງເບິ່ງກ່ອນ ໂອກາດກ່ອນ. ໂອ້ ໂຊ ໂຊ ຕື່ມໜ້ອຍໜຶ່ງພີ່ນ້ອງ ພໍ່ແສງທອງກໍຊິມາແລ້ວເນາະ ອົດທົນເອົາ. ໂອ້ ມື້ຄືນນີ້ຝົນຕົກເນີ. ປາດໂທ້ ຕົກແທ້ຕົກວ່າ ປາດ ນ້ອງບໍ່ຮູ້ເມືອເລີຍມື້ຄືນນີ້ນະ. ແຕ່ຂັບລົດທາງໄກ ເອີ ຂະໜາດນອນສັງກະສີ ຂະໜາດນອນສັງກະສີຍັງບໍ່ຮູ້ເມືອເລີຍ. ຝົນຕົກແຕ່ເມື່ອວານ ຕ້ອງແມ່ນແບບວ່າເຮົາຂັບລົດເມື່ອຍເນາະ. ທາງໄກແດ່. ໄອ້ເມື່ອຍແລ້ວມັນໄອ້ນັ້ນດີ ອຶດຫຼັບອຶດນອນແດ່. ເອີ ໄປ ຊິແມ່ນແທ້ໂອ້. ເຮົາກໍຍັງເປັນຫ່ວງ ແຕ່ວ່າຢູ່ ຄັນເຮົາມີໂທລະສັບ ໂອ້ໂທ້ ຜ່ານ ປານນັ້ນເຮົາຍັງບອກ ພັນເທບພັນພູສອງເທື່ອ. ເອີ ຂອບໃຈ. ກັບມາກໍໄດ້ຫຼາຍຢ່າງ ໂອ້ ໄດ້ຫຼາຍຢ່າງ. ເຮົາຊິກຽມມື້ນີ້ອະນາໄມຫໍອະນາໄມເຮືອນ ແລ້ວເອົາສາດມາປູເລີຍ. ເອີ ສາດມາປູຫັ້ນ. ຂອບໃຈຫຼາຍໆ. ຊີ້ນໝູຫັ້ນເຮົາແກງໃສ່ອັນເຕົາເນາະ. ເບິ່ງອັນແກງ ບໍ່ແມ່ນແກງໝົດເດ້ ເຮົາລືບແກງໃຫ້ມັນໄດ້ຈັກສອງສາມຄາບເອົາ. ເອີ ໂອ້ ສາວຕິກ ພີ່ນ້ອງເອີຍ ບໍ່ຜ່ານເລື່ອງອັນໃຫ້ສົ່ງ ບໍ່ຜ່ານພີ່ນ້ອງ ບໍ່ຜ່ານ ເພາະວ່າມັນເປັນເພາະບໍ່ສົ່ງເອງພີ່ນ້ອງເອີຍເນາະ. ເປັນເພາະບໍ່ສົ່ງເອງ ບໍ່ໂທດຄົນອື່ນພີ່ນ້ອງເອີຍ. ແນ່ ເພິ່ນຊິມາເຮັດອີ່ຫຍັງຕ່າງ ແຕ່ກໍບໍ່ເກີດລະ. ບ້ານເມືອງເຮົາກໍສຸດຍອດສະອາດແລ້ວພີ່ນ້ອງເນາະ. ອັນນີ້ນີ້ ໄມ້ນີ້ຊິໄດ້ເອົາມາໄວ້ກອງລ່າງພີ່ນ້ອງ ເຮັດຟືນເນາະ ຫຼັງຈາກທີ່ວ່າເທອີ່ຫຍັງແລ້ວກ່ອນ. ຊິໄດ້ອັນນັ້ນກ່ອນເນາະ ຈະໄດ້ເຮັດບ່ອນແລ້ງຟືນ. ຫຼາຍທ່ານເປັນຫ່ວງວ່າ ເປັນຫຍັງບໍ່ເອົາຟືນບັກ ອັນໄມ້ບັກຫຼາຍ ບໍ່ກອງເຮັດຟືນພີ່ນ້ອງ ມັນຫຼາຍເກີນພີ່ນ້ອງເອີຍເນາະ. ເພາະວ່າພວກເຮົາກໍເລັ່ງອະນາໄມສາມສະອາດ ເພາະວ່າງານຂອງເຮົາກໍໃກ້ເຂົ້າມາ ໃກ້ເຂົ້າມາແລ້ວ ພວກເຮົາຕ້ອງ ນີ້ ອັນນີ້ກໍຊິໄດ້ຈຸດຄືນເດີພີ່ນ້ອງເອີຍ ແລ້ວຈຸດມັນໝົດເລີຍ. ຮັກສາຄວາມສຳຄັນອະນາໄມ. ເຮີ້ຍ ອັນໄມ້ຮາວໂຕນີ້ບໍ່ຕ້ອງເອົາມາໃສ່ເດີ ເອົາໄປໃສ່ມື້ອື່ນເດີ ເພາະເປັນອັນໜ້າບ້ານເດ້ບັດນີ້. ໜ້າບ້ານເຮົາຈະບໍ່ເຮັດອັນຮາວເຄື່ອງເດັດຂາດ ເພາະມັນແຂກ ຕໍ່ໄປນີ້ແຂກຊິຂຶ້ນໆລົງໆແນວນີ້ແຫຼະນີ້. ອັນນີ້ເຮົາຈະອະນາໄມໝົດນີ້. ພິທີເປີດນີ້ ເຮົາຊິເອົາບ່ອນໃດຫວາ ພິທີເປີດນີ້? ເບິ່ງ ຕ້ອງແມ່ນລຽນມາແນວນີ້ແຫຼະພີ່ນ້ອງເອີຍເນາະ. ບາງເທື່ອອາດຈະລຽນມາແນວນີ້ ອະນາໄມ ເພາະຕ້ອງເຮັດພິທີເປີດເຮືອນແນວນີ້ ພີ່ນ້ອງ. ໂອ້ ກະດີໃຈທີ່ມາຮອດຈຸດນີ້ພີ່ນ້ອງເອີຍເນາະ. ນີ້ ອັນນີ້ກະ ໂອ້ຍ ພີ່ນ້ອງເອີຍ ຂອງພີ່ວີເຮົາເນາະ. ບ່າວບຸນນຳກະສຸດທີ່ຫຼີກລ່ຽງເນາະ. ອ້າຍກີແກ້ວເພິ່ນກໍບອກວ່າ ເອີ ບໍ່ເປັນຫຍັງນ້ອງ ອ້າຍຊິຊ່ວຍ ຊັ້ນເພິ່ນວ່າ. ກໍປະມານ 3-4 ແສນກີບນີ້ແຫຼະພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ ດີແຫຼະເນາະ ດີທີ່ມັນເກີດແນວນີ້ແຫຼະພີ່ນ້ອງເອີຍ. ເພາະວ່າ ເຮົາຍັງເອົາຄືນໄດ້. ບ້ານເຮືອນໂປດ ບ້ານເຮືອນພັງ ເຮົາຍັງແປງໄດ້. ຖ້າວ່າຄົນເຮົາຕາຍ ພີ່ນ້ອງເອີຍ ເອົາຄືນບໍ່ໄດ້ອີ່ຫຼີເນາະ. ບ່າວບຸນນຳບໍ່ໄດ້ເສຍໃຈດອກ ແຕ່ກະເສຍຄວາມຮູ້ສຶກພໍສົມຄວນພີ່ນ້ອງ ເພາະກະໄດ້ໝົດເງິນໄປຊ່ວຍເຄິ່ງໜຶ່ງພຸ້ນນະພີ່ນ້ອງເອີຍເນາະ. ເອົ້າ ອັນນີ້ມີເລກອີກລະນີ້ 55 109 109. ໂອ້ ຜູ້ໃດມາຂຽນເລກນີ້? ຜູ້ໃດບອກເລກນີ້? ເຄີຍ ຜູ້ໃດບອກເລກນີ້? ໄອ້ເຟືອງ ໂອ້ ມາບອກເລກເຂົາອັນນີ້ 55 109 109. ລາວວ່າອັນນີ້ 50 ອັນນີ້ 19 ອັນນີ້ 19 ລາວນັບກະເບື້ອງນະ ກະເບື້ອງຜູ້ເຫັນນະ. ອໍ ລາວມາຂຽນເລກໄດ້ 19. ເອີ ສະແດງ 109 ວ່າ 109 ບໍ່ແມ່ນ 19 ໂອ້ ລາວວ່ານະ. ໂດຍ ສະແດງວ່າລາວກໍບໍ່ຮູ້ໜັງສືກໍ ເພາະລາວກໍເປັນພໍ່ຄ້າມາແຕ່ກີ້ ແຕ່ພໍ່ຄ້າແບບ ອັນນີ້ 50 ບໍ່ແມ່ນ 55 ນີ້ວ່າ ເນີໄອ້ເຟືອງ ລາວບໍ່ແມ່ນ 50 ເບິ່ງ 115 ໂຕໃດ 115 ມາເບິ່ງດູ ເບິ່ງ ມາຊີ້ໃຫ້ນ້ອງດູ 115 ໂຕໃດ. ເອົາ ພີ່ນ້ອງມາເບິ່ງໄອ້ເຟືອງ ເອົາເບິ່ງພີ່ນ້ອງ ອັນແກັດໂຕສີແດງມັນມີ 50. ເອີ ເບິ່ງ ອັນໂຕທີໜຶ່ງມັນຫຍັງອະ? ເບິ່ງ ລອງຊີ້ໃຫ້ເບິ່ງ ອັນນີ້ມີ 50 ແກັດ. ເອີ 50 ແກັດແມ່ນບໍ່? ອັນນ່າ ອັນນີ້ປູນ ອັນນີ້ ເອີ ປູນ ປູນ 19 19 ອັນນີ້ມັນໂຕອັນກະໂຫຼໂຕສີຂຽວອັນນີ້. ເອີ ເທົ່າໃດ? ອັນນີ້ກະໂຫຼໂຕສີຂຽວຕົວນີ້ ເທົ່າໃດ? 19. ເອີ 19 ໄວ້ລົງນະ. ໂອ້ ລົງບໍ່? ໂອ້ ອ້າຍໄປນັບເດີ ເອົາ ຂອບໃຈອ້າຍ. ກະຢ້ານອັນນ່າມັນຊິເສຍ ກໍມາຄິດເບິ່ງ ໂອ້ ລືມແມ່ນບໍ່? ເອີ ກໍໄປນັບໄວ້ນະ. ເອີ ໂອ້ ຖືກແທ້ໆແລ້ວແມ່ນບໍ່? ເອີ ຂຽນຖືກແທ້ໆແລ້ວເນາະ. ເອີ ເອົາ ຂອບໃຈອ້າຍ ແລ້ວຈະໄດ້ຮຽນເພິ່ນມາກ່ອນເດີນ້ອງເອີຍ. ອັນນີ້ອ້າຍ ອັນນີ້ເລກຕົວນີ້ນະ ບໍ່ແມ່ນ 50 ເດີ. ຄັນແມ່ນຕົວນີ້ ອັນນີ້ແມ່ນ 5 ອັນນີ້ແມ່ນ 5 ເປັນ 55. ເອີ ແລ້ວອັນນີ້ແມ່ນ 109 ນີ້ບໍ່ແມ່ນ 19 ເດ້ ແມ່ນ 109 ເດີ. ອັນນີ້ກະ 109 ບໍ່ແມ່ນ 19 ເດ້. ໂອ້ ຄັນວ່າມັນໄລ່ຕົວເລກນີ້ ສູນບໍ່ມີຫຍັງ ອັນນີ້ໜຶ່ງ ນີ້ເກົ້າ ກະຊິແມ່ນຢູ່. ໂອ້ ໄອ້ເຟືອງຕະຫຼົກຄັກ. ອ້າວ ຢ້ານເຂົາລັກມາ. ໂອ້ ເຈົ້າບໍ່ ເຈົ້າບໍ່ຫຍັງ ເຈົ້າບໍ່ເວົ້າ. ເອີ ເພິ່ນວ່ານະ ເອົາປູນ ອ້າຍນັບ 1 ຮອດ 10 ກໍໄດ້ຕິ? ລອງ ລອງນັບດູ ເອົາ ລອງດູ ເອົາ ລອງດູ ເອົາ ໜຶ່ງ ໜຶ່ງ ເອົາ ລອງດູ. ເອີ ໂອ້ ເນີ ເອີ ຂອບໃຈອ້າຍ. ໂອ້ ຂອບໃຈ ຂອບໃຈທີ່ເປັນຫູເປັນຕາຊ່ວຍ. ແລ້ວຜູ້ໃດຂົນໄປນັ້ນນະ? ເຂົາເຈົ້າຂົນເອງເນີ? ໂອ້ ແມ່ນຫວາ? ເອີ ຂ້ອຍແບ່ງເຂົ້າອັນຄົນອັນນ່າ ສັນເທບນີ້ພາເຂົາຄົນອັນນ່າ ຕົວນັ້ນເອົາໄວ້ເນີຫັ້ນ. ຜູ້ດຽວຂຶ້ນໄປເທິງ. ໂອ້ ບອກເຂົາອັນບໍ່ນຸ່ນ. ແບ່ງກັນ ຈຸອັນ ຈຸນີ້ຄົນອັນເມຍລະ ອ້າຍລະແປງອັນປາຍເນາະ. ເຂົາບໍ່ຢາກໄປພຸ້ນເລີຍ. ເອີ ໜ້ອຍໜຶ່ງ ເຂົາກຽມເຄື່ອງຈະໄປທ່ຽວແລ້ວ. ໄອ້ບໍ່ສົ່ງ ມີແຕ່ບໍ່ສົ່ງ ບໍ່ຊ່ອຍ. ເອີ ຂອບໃຈເດີ ຂອບໃຈທາງທຸກຄົນເນາະ. ເອີ ພີ່ນ້ອງ ມາຢູ່ເຮືອນເລື່ອງຕົວເລກນີ້ເວີຍ. ເອີ ມາມ່ວນນຳຕົວເລກນີ້ເນາະ. ຄືວ່າແລ້ວເຮົາບໍ່ໄດ້ຮຽນຫຍັງ ມັນກະບໍ່ທັນ ບໍ່ຮູ້ເນາະອ້າຍເນາະ. ອ້າຍໄດ້ເຂົ້າຮອດ ປ.ຫຍັງ? ອ້າຍ ບໍ່ເຂົ້າຫຍັງແຫຼະ ບໍ່ເຂົ້າຫຍັງເລີຍ. ໂອ້ ກໍສົມພໍ ກໍດີແລ້ວເດ້ ຍັງໄດ້ສ່ຳນີ້ເນາະ. ເອີ ນີ້ ໂອ້ ເຄີຍໄລ່ກັບຫົວຄວັນນີ້ນະ ກໍດີໃຈເນາະ. ໂອ້ ໂທ້ ນີ້ພີ່ນ້ອງ ຄວາມເປັນຫ່ວງເປັນໃຍນີ້ແຫຼະ ມັນສະແດງວ່າມັນເປັນມືຂວາໄດ້ພີ່ນ້ອງເນາະ. ເປັນມືຂວາໄດ້ໃຫ້ບ່າວບຸນນຳ ບ່າວບຸນນຳຍົກໃຫ້ເລີຍເນາະ. ເປັນມືຂວາລະຕອນນີ້ ຮູ້ຈັກເຖິງວ່າຮັກສາເຄື່ອງປູນຫຍັງມານັບໝົດ ມາໝາຍໝົດເນາະ ຢ້ານມັນເສຍ. ກະໂລເຫັນຫ້ອງນ້ຳກໍມາໝາຍ ມານັບໝົດ ທັງທີ່ລາວບໍ່ຮູ້ໜັງສື ລາວກໍຍັງນັບໄດ້ພີ່ນ້ອງເອີຍເນາະ. ນີ້ລາວນັບແລ້ວກໍໃຫ້ເຂົາເຈົ້າມາມ້ຽນໝົດເນາະ. ອັນນີ້ກະເບື້ອງພື້ນນະພີ່ນ້ອງເອີຍເນາະ ຫ້ອງນ້ຳເນາະ ລາວກໍນັບໝົດ. ມັນຈະໄປຮອດ 119 ໃສ ອັນນັ້ນມັນເທົ່າໃດໜຶ່ງ. ກໍວ່າເປັນແຜ່ນກໍຈະແຂນແດ່ເນາະ ເປັນກັບເນາະ. ກະດີແຫຼະພີ່ນ້ອງເອີຍ ຢ່າງໜ້ອຍລາວກໍ ເຮົາກໍຮູ້ເນາະ ເຖິງວ່າເຂົາເຈົ້າບໍ່ຮູ້ໜັງສື ແຕ່ເຂົາກໍມີຄວາມຮູ້ທີ່ວ່າເປັນຕົວແທນເຮົາໄດ້ພີ່ນ້ອງເອີຍ. ໂອ້ ໂທ້ໆໆ ດີໃຈ ດີໃຈພີ່ນ້ອງເອີຍ ສູ້ຊົນເນາະ. ບ່າວນຳກະຊິໄດ້ຕິດຕາມ ຄັນເປັນແນວນີ້ຕະຫຼອດໄປ ເປັນປີສອງປີພຸ້ນແຫຼະພີ່ນ້ອງເອີຍເນາະ. ຄ່ອຍວ່າເກັບເງິນ ເກັບເງິນເດືອນໃຫ້ລາວໄດ້ພໍເຮັດເຮືອນ ກະຊິແມ່ນແບ່ງດິນແບ່ງດອນໃຫ້. ຫຼັງຈາກປຸກຫໍປຸກເຮືອນແລ້ວ ແລ້ວກະເປັນຂອງລາວ ລາວກະຊິບໍ່ໄດ້ມີເງິນເດືອນນະພີ່ນ້ອງເນາະ. ແຕ່ວ່າຊ່ວງນີ້ເອົາເງິນເດືອນໃຫ້ເພິ່ນກ່ອນ ໄລຍະນີ້ເນາະ ເຮົາກໍບໍ່ຮູ້ທິດຮູ້ທາງເທື່ອ ລອງເບິ່ງຕົວຈິງກ່ອນເນາະ. ເອີຍ ມື້ໜຶ່ງອີ່ພໍ່ຊິເກືອໃຫ້ເດີ. ນີ້ໄດ້ຍິນສຽງໃສ່ແລ້ວກໍແມ່ນພາກັນມາໝົດພີ່ນ້ອງເອີຍ. ຈື່ສຽງພີ່ນ້ອງ ໄກ່ກໍໄດ້. ເອີຍ ເບິ່ງແມ່ ໃຫ້ມັນເວັນແດ່ກ່ອນວ່າ ແຕ່ເວັນຍັງບໍ່ທັນອອກເທື່ອ. ຕອນນີ້ຫາກໍ 5 ໂມງປາຍໜຶ່ງ. ເອົາ ຖືວ່າແນວນັ້ນພີ່ນ້ອງເນາະ ອັນນີ້ກະດີອົກດີໃຈເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.